ທຸກຄົນຕຽມພ້ອມລະເບີດຄວາມມັນ, ມື້ອື່ນນັ້ນຄືວັນທີ 20 ປິດລະດູການເພັດລຳເພີນ. ລ່າສຸດພໍ່ຜູ້ໃຫຍ່ບ້ານສາຍຈວດ ເຮັດໂປສເຕີນ້ອງທິດາລາວ ປະທະແມ່ເດືອນເພັນອອກມາແລ້ວທຸກຄົນເອີຍ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ມື້ນີ້ຄ່ອນຂ້າງວ່າເຮັດຄລິບອອກມາໄດ້ໜ້ອຍທ່ານຜູ້ຊົມ ເພາະວ່າຕອນເຊົ້ານີ້ໄປຫາເນາະຫາໜໍ່ ໄປຫາໜໍ່ສອງມື້ແລ້ວບໍ່ໄດ້ກິນ. ປີນີ້ໝ່ອງທີ່ເຄີຍຫາ ສຳຜັດວ່າກາຍເປັນປ່າເຮື້ອໄປແລ້ວ. ເຂົາເຈົ້າໄປບຸກເບີກເຮັດດິນຈັດສັນ ເຮັດບ້ານຈັດສັນ, ບາງໝ່ອງບາງທີ່ກະໄປຈູດປ່າ ຈູດຕົ້ນ ອັນນ່າ ໄມ້ບົງ ໄມ້ໄລ່ ທີ່ເຮົາຈະໄປຫາໜໍ່ ໄມ້ດຳເປັນຕໍຕະໂກໝົດທ່ານຜູ້ຊົມເອີຍ. ກໍເລີຍເຮັດໃຫ້ໜໍ່ມັນບໍ່ອອກ ປີນີ້ແປກປະຫຼາດທີ່ສຸດທ່ານຜູ້ຊົມເນາະ. ເອົາ ມາເຂົ້າສູ່ຫົວຂໍ້ຫຼັກຂອງພວກເຮົາກໍແລ້ວກັນ. ຫຼາຍຄົນກໍຊິລືມ ຂ້ອຍກໍລືມແລ້ວໃດ໋ ລືມວ່າມື້ອື່ນນີ້ພວກເຮົາມີນັດໝາຍກັນເດ້. ມື້ອື່ນນີ້ພວກເຮົາມີນັດໝາຍກັນ ລືມຄາວເລີຍ. ຄັນວ່າບໍ່ເຫັນທັງກຸ່ມບ້ານຮັກ ບ້ານໂຮມຮັກຂອງນ້ອງທິດາລາວ ມາແຊຂອງໂພສພໍ່ຜູ້ໃຫຍ່ບ້ານສາຍຈວດ ຂ້ອຍກໍເລີຍບໍ່ຮູ້ຂ່າວຄາວຫຍັງເລີຍຊ້ຳທຸກຄົນເອີຍເນາະ. ເນຍ ທຸກຄົນ ມະຫັດສະຈັນບໍ່? ເຫຼືອເຊື່ອບໍ່? ບໍ່ຄິດບໍ່ຝັນວ່າທັງ ໂອ້ຍ ປາດໂທ້ ມັນມາຕອມຫຍັງກັນນັກກະເນາະ. ບໍ່ຄິດບໍ່ຝັນວ່າທັງອັນນ່າ ວົງເພັດລຳເພີນຈະຈັດໃຫ້ທິດາລາວຂະໜາດນີ້ ຍົກນ້ອງທິດາລາວເຂົ້າມາປະທະກັບແມ່ເດືອນເພັນເລີຍທຸກຄົນເອີຍ. ປາດໂທ້ ນອກຈາກໂພສນີ້ກໍຍັງມີອີກໂພສກ່ອນໜ້ານີ້ທຸກຄົນ. ນີ້ ອັນນີ້ເຄື່ອນໄຫວເມື່ອ 1 ຊົ່ວໂມງທີ່ຜ່ານມາ, ແຕ່ວ່າກ່ອນໜ້ານັ້ນອີກ ກ່ອນໜ້ານັ້ນມີການເຄື່ອນໄຫວກ່ອນຕື່ມ, ເຊິ່ງມັນເປັນພາບບັນຍາກາດທີ່ຂ້ອຍເຫັນແລ້ວຂ້ອຍຮູ້ສຶກວ່າ ເອີວ່າ ເພັດລຳເພີນນີ້ເຂົາເຈົ້າໃຫ້ກຽດນ້ອງທິດາລາວຂະໜາດນີ້ເລີຍຫວາ. ຄັນວ່າໃຫ້ກຽດນ້ອງທິດາລາວຂະໜາດນີ້ ໃນຖານະທີ່ພວກເຮົາເປັນ FC ແຟນຄລັບຂອງທິດາລາວ ເຮົາຈະບໍ່ພາກັນສະໜັບສະໜູນ ເຮົາຈະບໍ່ພາກັນຊັບພອດ ຊິບໍ່ພາກັນຊັບພອດເພັດລຳເພີນໄດ້ບໍ່ເນາະ? ເນຍ FC ເດືອນເພັນ V ວ່າຊັ້ນເດ FC ນ້ອງທິດາລາວ ຂໍສຽງແດ່ວ່າຊັ້ນເດ. ເຂົ້າຍັງ ຫຼືຍັງຄັບ? ເຂົ້າກຸ່ມປິດນັ້ນແຫຼະທ່ານຜູ້ຊົມເອີຍ. ນີ້ນະ ນີ້ນະ 20 ພຶດສະພາຄົມ 2569 ບ້ານໜອງສະ ຕາຈ່າຍ ຕາຈ່ອຍວ່າຊັ້ນເດ ບ້ານໜອງສະຕາຈ່ອຍ ຕຳບົນດອກລ້ຳ ອຳເພີປະທຸມລັດ ຈັງຫວັດຮ້ອຍເອັດ. ໂອ້ ຢູ່ທາງຮ້ອຍເອັດບໍ? ຂ້ອຍກໍຄິດວ່າເຂົາເຈົ້າຢູ່ທາງ ກໍແມ່ນວ່າ ບໍ່ແມ່ນຮ້ອຍເອັດບໍ? ຂ້ອຍກໍຄິດວ່າຢູ່ແຖວບ້ານແພງນຳກັນ ບໍ່ແມ່ນເນາະ. ພ້ອມກອງທັບແດນເຊີສຸດອະລັງການ ເວທີແສງສີສຽງຈັດເຕັມທັງຄືນ ຄືນໜຶ່ງພຸ້ນນະ. ສິນລະປິນດາວຮຸ່ງຕົວນ້ອຍວ່າຊັ້ນເດ ນ້ອງທິດາລາວ ສີວິໄລ ແລ້ວກະແຂກຮັບເຊີນພິເສດ ເຈົ້າຂອງສາຍາໝໍລຳສຽງເດັ່ນ ເດືອນເພັນ ອຳນວຍພອນ. ໂອ້ໂຫ ທ່ານຜູ້ຊົມ ຖືວ່າເກີນຄວາມຄາດໝາຍ ເກີນຄວາມຄາດໝາຍອີ່ຫຼີເນາະ. ດຽວໄປເບິ່ງໂພສກ່ອນໜ້າ. ອັນນີ້ເປັນສະເພາະສິນລະປິນຮັບເຊີນຂອງສອງທ່ານໃດເນາະ. ດຽວມີອີກໂພສໜຶ່ງທີ່ພໍ່ຜູ້ໃຫຍ່ບ້ານສາຍຈວດເພິ່ນກໍເຮັດເປັນໂປສເຕີໃຫຍ່ ມີທິດາລາວ ແລ້ວກໍຮ່ວມກັບສິນລະປິນຂອງເພັດລຳເພີນມາກໜ້າຫຼາຍຕາເນາະ. ມີທີ່ຜູ້ໂດ່ງດັງ ຜູ້ມີຊື່ສຽງປະສົມປົນເປກັນໄປໄດ໋ທຸກຄົນ. ນີ້ໆໆ ໂພສນີ້ ນີ້ ທຸກຄົນອາດຈະບໍ່ເຫັນ ລອງຊິຊູມເບິ່ງກ່ອນເດີ. ຊູມໄດ້ບໍ່ເນຍ? ໂອ້ ຊູມບໍ່ໄດ້. ໂອ້ ໄດ້ຢູ່ ໄດ້ຢູ່. ນ້ອງທິດາລາວແຈໃດເນາະມື້ນີ້ເນາະ. ຊອກບໍ່ເຫັນເນາະໂຕນີ້ເນາະ. ເອົ້າ ກໍບໍ່ເປັນຫຍັງດອກທຸກຄົນເອີຍ, ກໍຖືວ່າເປັນຂ່າວຄາວມາແຈ້ງມາເຕືອນມາບອກກ່າວກັນເນາະ, ກໍຄືວ່າເຖິງເວລານາທີແລ້ວ ມັນຈະຮອດແລ້ວ. ແລະຂ້ອຍກໍຫວັງວ່າມື້ອື່ນນີ້ມັນຄົງຈະເປັນ ມື້ສັນວັນດີເນາະ ມື້ປິດລະດູການ ສິນລະປິນຂອງເພັດລຳເພີນ ກໍຄົງຈະໂຊກຈະໝານກັນໝົດສູ່ຜູ້ສູ່ຄົນ ຈະພາກັນໄດ້ມາໄລຫ້ອຍຄໍກັນໝົດທຸກຄົນກໍແລ້ວກັນ. ແລ້ວກໍພິເສດນ້ອງທິດາລາວ ໄດ້ໄປຂຶ້ນຮ່ວມເວທີໃຫຍ່ ໄດ້ໄປປິດລະດູການທັງທີ ທັງໆທີ່ບໍ່ມີວົງສັງກັດ ແຕ່ກໍມີວົງນີ້ເຫັນຄຸນຄ່າ ແລະກໍຫວັງວ່າພໍ່ໆແມ່ໆຄົງຈະບໍ່ເຮັດໃຫ້ລູກສາວທິດາລາວຜິດຫວັງລະຕິ ທ່ານຜູ້ຊົມເອີຍ. ກໍຄົງຈະມີມາໄລນຳໝູ່ເນາະ ແລ້ວມາເບິ່ງມາລຸ້ນວ່າ FC ເຈົ້າບຸນທຸ່ມທ່ານໃດຄົນໃດ ຈະເປັນຄົນຢິບຍື່ນມາໄລມາໃຫ້ນ້ອງທິດາລາວໃນມື້ອື່ນນີ້ເນາະ ໃນມື້ອື່ນນີ້. ທີ່ຜ່ານມາທີ່ບໍ່ເຄີຍຂາດຕົກບົກຜ່ອງ ຄືຄຸນລຸງສະໝຸດປາການ ບໍ່ວ່ານ້ອງຈະໄປຂຶ້ນເວທີໃດ ຄຸນລຸງຈະເປັນຜູ້ຈັດສັນຫາມາໃຫ້ຕະຫຼອດເນາະ. ແລ້ວກໍຈະມີແມ່ຈອຍ ແລ້ວກໍຈະມີ FC ຢູ່ທາງສະຫະລັດເຫຼົ່ານີ້ເປັນຕົ້ນ. ແລ້ວກໍເຮົາມາເບິ່ງວ່າມື້ອື່ນນີ້ຈະມີຫຼືບໍ່ມີ, ແຕ່ຂ້ອຍຄິດວ່າຄວນຈະມີໄດ໋ທຸກຄົນ. ນ້ອງຄວນຈະມີມາໄລ ເພາະວ່າມື້ອື່ນນີ້ເປັນວັນປິດລະດູການ, ຈະເປັນວັດຂຸມກຳລັງວ່າສິນລະປິນຄົນໃດມີຊື່ສຽງ, ວ່າສິນລະປິນຄົນໃດມີກະແສ. ຄັນຖ້າເຈົ້າບໍ່ມີມາໄລ, ນັ້ນໝາຍຄວາມວ່າຄົນຄົນນັ້ນກະແສບໍ່ໂດ່ງບໍ່ດັງ, ບໍ່ມີຊື່ສຽງໃນແວດວົງການ. ແຕ່ກໍເອົາລະ ນ້ອງທິດາລາວໄປໃນນາມແຂກຮັບເຊີນ ກໍອາດຈະບໍ່ມີ. ທ່ານຜູ້ຊົມ ມີບໍ່ມີກໍຖືວ່າໄປຮຽນຮູ້ເອົາປະສົບການ ເພື່ອໄປເຜີຍແຜ່ ເພື່ອໄປໂຄສະນາໃຫ້ຄົນອື່ນຮູ້. ຢ່າລືມວ່າວັນປິດລະດູການນີ້ ມີຮ້ານຄ້າຮ້ານຂາຍຫຼາຍສິບຮ້ານທີ່ຈະໄປລົງ ແລ້ວກໍຈະມີຄົນເຂົ້າມາຊົມຫຼາຍ. ຄົນທີ່ບໍ່ຮູ້ຈັກທິດາລາວກໍຈະໄດ້ຮູ້ຈັກທິດາລາວໃນມື້ອື່ນນີ້. ຄົນທີ່ໄດ້ຮູ້ແລ້ວກໍຈະຮູ້ ກໍຈະໄດ້ຕິດຕາມນ້ອງທິດາລາວແບບເປັນກັນເອງມາກມາຍຂຶ້ນກວ່າເກົ່າ. ທ່ານຜູ້ຊົມ ເວົ້າມາແລ້ວຢາກໄປຮ່ວມ ຢາກໄປຢືນຢູ່ໜ້າເວທີເດ້, ຢາກໄປຍົກມືແກແດ່ແກແດ່. ຟັງທິດາລາວຂັບກ່ອມບົດເພງ. ທ່ານຜູ້ຊົມ FC ແຟນຄລັບ ຜູ້ໃດຢູ່ຮ້ອຍເອັດ ເປັນ FC ທິດາລາວ ກໍໄປຊົມໄປເຊຍແທນເຈບໍ່ລາວແດ່. ເຈບໍ່ລາວທາງວຽງຈັນຫ່າງໄກກັນຫຼາຍໂພດ ປະມານ 300-400 ພຸ້ນບໍ ບໍ່ໄດ້ໄປ. ຖ່າຍຄລິບເອົາມາລົງໃຫ້ເຈບໍ່ລາວໄດ້ເຮັດຄລິບທຳຂ່າວໃຫ້ແດ່. ພໍ່ໆແມ່ໆທາງຝັ່ງນັ້ນ ເຈບໍ່ລາວຂໍຮ້ອງເດີ ຊ່ວຍກັນແດ່. ເອົາ ສຳລັບຄລິບນີ້ກໍແຈ້ງຂ່າວປ່າວປະກາດ ເຕືອນ FC ແຟນຄລັບວ່າຮອດມື້ຮອດຍາມແລ້ວ ມື້ອື່ນນີ້ກໍໃຫ້ທຸກຄົນກົດໄລກົດແຊຄລິບນີ້ໄປຫຼາຍໆ. ທີ່ສຳຄັນຢ່າກົດຂ້າມໂຄສະນາ, ສົ່ງກຳລັງແຮງໃຈໃຫ້ທິດາລາວໄດ້ທາງໃຕ້ຄອມເມັນ ເພື່ອໃຫ້ນ້ອງມີມາລົງມາໄລນຳໝູ່ກໍແລ້ວກັນເດີ. ສຳລັບຄລິບນີ້ຝາກເອົາໄວ້ສ່ຳນີ້. ສະບາຍດີ.